ໂອເຄ ສະບາຍດີ ສຳລັບ EP ນີ້ກໍເປັນ EP 33 ເນາະ. ດຽວນີ້ກໍຍັງຢູ່ກັບຫຼຽນມິນິແລນເນາະ ກັບໂຄ້ງສຸດທ້າຍ ກັບໜ້າງານນະ ວ່າເປັນໂຕສຸດທ້າຍເລີຍເນາະ. ກໍຄືໃຫ້ໄປລົງທະບຽນຢູ່ຮອດຄອຍເນາະ ເພາະວ່າເຂົາເຈົ້າໜ້າຈະໄປລິສໃນຫັ້ນກ່ອນເນາະ ເປັນເອັກເຊນແລກ. ເຂົາມີເມຍຕັ້ງກີ່ຄົນ ແມ່ຕ້ອງຮ້ອງອີກກີ່ຫົນ ເຂົາໄມ່ເຄີຍທີ່ຈະສົນ ແລ້ວເຫດໃດແມ່ຈຶ່ງທົນ ຄົນທີ່ຮັກ ຄົນທີ່ຮັກ ພຽງແຕ່ແມ່ເຮັດຊະໃນກັນລະແມ່ ແມ່ ຈຶ່ງມາເກັບເອົາຫຼຽນໂຕຊຸດນີ້ເລີຍເນາະ ກໍເປັນໜ້າງານທີ່ວ່າເຂົາເຈົ້າໃຫ້ມາ ໜ້າວ່າເປັນໂຄ້ງສຸດທ້າຍແລ້ວລະເນາະ. ງານນີ້ກໍຈະໄດ້ໄປ 500 ມິນິເອສເນາະ ສຳລັບໂຕເກັນ. ແຕ່ເຖິງຊົ່ວ ฉัນກໍຈະທຳ ເພາະວ່າຮັກຄຳດຽວເທົ່ານັ້ນ ຂໍແຄ່ພຽງໄດ້ແມ່ກັບມາ ມາຢູ່ກັບฉัນເຖີດນາ ແມ່ຈ໋າ ແມ່ຈ໋າເອີຍ. ແລ້ວກໍຢ່າລືມມາຟອລໂລເຂົາເຈົ້າເນາະ ຟອລໂລຢູ່ທະວິດເຕີເນາະ ແລ້ວກໍຈະໄດ້ຮັບແອດຣອບໄປເນາະ. ປັດຈຸບັນລາຄາທອນກໍຢູ່ທີ່ 6.566 ເນາະ 566 ເຖິງ 6.618 ເນາະ ແລ້ວກໍຂາຍປະມານ ດຽວເຮົາຈະຊື້ທີ່ລາຄານີ້ເລີຍ. ສຳລັບມິນິແລນ ຫຼືວ່າມິນິເອສ ກໍຈະມີການໂຫວດກັນເນາະວ່າ ເຂົາເຈົ້າວ່ານະ ຊິໃຫ້ຫຼຽນຫັ້ນນະ ສ້າງຫັ້ນນະ ແລກປ່ຽນເອງບໍ່ ນີ້ກະຜົນໂຫວດກໍຄືໃຫ້ສ້າງເນາະ ຈຳນວນຫຼາຍ ເປັນຜົນໂຫວດທີ່ວ່າກໍຄືຢາກໃຫ້ສ້າງ ຢາກເຮັດບ່ອນແລກປ່ຽນເອງເນາະ ເຂົາເຈົ້າກໍເປັນຕົວໂຫວດທີ່ວ່າເປີເຊັນສູງເນາະ ກໍຄືໜ້າຈະເຮັດເປັນແລກປ່ຽນແບບເກົ່ານະວ່າ. ດີຄືກັນເນາະ ເພາະວ່າເວລາເຮົາເຂົ້າໃຊ້ງານກະບໍ່ຕ້ອງຍ້າຍຫຼຽນອອກມາປ່ຽນຢູ່ນອກ ມັນກໍໄວ ມັນກໍງ່າຍດີ. ແຕ່ຖ້າວ່າເຂົາເຈົ້າຈະເຮັດອັນນັ້ນ ບ່ອນແລກ ເປັນສະວອບເລີຍ ຫຼືວ່າບໍ່ເຖິງຂັ້ນວ່າສ້າງເອັກເຊນກໍໄດ້ ຫຼືວ່າອາດຈະເປັນສະວອບແບບເກົ່າ ແບບໜ້າຟາມ ມັນກໍໂອເຄເນາະ. ສຳລັບຄວາມຄິດເຫັນຂອງນີ້ເນາະ ກໍຖືວ່າໂອເຄນະ ເພາະວ່າເຮົາບໍ່ຈຳເປັນຕ້ອງຍ້າຍຫຼຽນໜຶ່ງມາ ມັນກະເສຍຄ່າທຳນຽມເນາະ ແບບນັ້ນກໍຈະດີກວ່າ. ຜົນໂຫວດກະເທໄປທາງສູງເນາະ ວ່າໃຫ້ເຂົາເຈົ້າເຮັດເປັນແລກປ່ຽນໃນຕົວເອງ. ເພິ່ນຂາຍເດລຕ້າປະມານນີ້. ລະກຳກໍຢືນຢັນແລ້ວເນາະ ຂາຍໃຫ້ແລ້ວເນາະ ເຂົາເຈົ້າຂາຍແລ້ວເນາະ ຄືໃນລາຄາຂອງຈິງ. ຜິດພາດເນາະ ຂາຍດີເລີຍ 6.5. ເຮີ້ຍ ເປັນຫຍັງຄືຜິດພາດເນາະໝໍ? ອິນເຕີເນັດຄ່ອນຂ້າງຊ້າເນາະ ສຳລັບມື້ນີ້. ບໍ່ເປັນຫຍັງ ເຮົາໃຈເຢັນໆເນາະ ສຳລັບອັນນ່າ ໃນການເທຣດເນາະ ໃນການໃສ່ວົງເງິນໃສ່ຫຍັງເນາະ ກະພະຍາຍາມໃຈເຢັນໆເນາະ. ໂຕນີ້ກະມັນສຳຄັນເນາະ ຖ້າວ່າເຮົາໃສ່ພາດກະ ເຮົາອາດຈະໄປໃຫ້ລາຄາເຂົາສູງໄປເນາະ. ກະຄືຖ້າເຮົາໃສ່ລາຄາສູງທີ່ວ່າ ສູງກວ່າລາຄາທີ່ວ່າມັນຕັ້ງຢູ່ສູງແລ້ວເນາະ ມັນກະຈະຂາຍອັດຕະໂນມັດ ມັນກະຈະຊື້ອັດຕະໂນມັດເລີຍເນາະ ເພື່ອເຮົາໄປກົດລັ່ນຕົວເລກເພີ່ມຂຶ້ນອີກເນາະ. ລະບົບມັນກະຈະຊື້ໃນລາຄານັ້ນເລີຍເນາະ ເພາະວ່າເຮົາຕ້ອງໃຈເຢັນໆເນາະ. ໂຕນີ້ກະ ຖ້າວ່າເນັດມັນບໍ່ຢາກອັນນັ້ນ ເຮົາກະເອົາໂຈ້ໄວ້ກ່ອນເນາະ ເຮົາກະຈະບໍ່ໃຈຮ້ອນ. ດຽວຣັນໃໝ່ເບິ່ງກັນເນາະ ວ່າມັນອາດຈະຊ້າຍ້ອນເນັດບໍ່ຄື. ແລ້ວກະສຳລັບຢູເຊີໃໝ່ ເຂົາເຈົ້າກະມີຂອງແຖມເນາະ ເປັນບັດກຳນັນສ່ວນລົດ ແລ້ວກະລາງວັນເປັນ USDT ເນາະ ສຳລັບເທຣດຟິວເຈີເນາະ ເປັນຟິວເຈີຕົວທີ່ວ່າເລເວີເຣຈສູງໆເນາະ. ຖ້າຜູ້ໃດນະຖະໜັດທາງຟິວເຈີກະ ເຂົາເຈົ້າກະມີຂອງລາງວັນໃຫ້ເນາະ ສຳລັບເຮົາໄປເທຣດໃນຫັ້ນ ສຳລັບຢູເຊີໃໝ່ເນາະ. ແຕ່ໂຕນີ້ບໍ່ມັກຂີ່ລົດໄຟເນາະ ບໍ່ມັກຂີ່ລົດໄຟໄວເນາະ ເພາະວ່າດ້ວຍຄວາມທີ່ວ່າເຮົາກະເຮັດວຽກປະຈຳຢູ່ເນາະ ເພາະວ່າເທຣດໂຕນີ້ມັນຄ່ອນຂ້າງຫວ່ຽງແຮງເນາະ ເພາະວ່າຕົວຄູນມັນສູງ. ສຳລັບຜູ້ໃດໄປທາງສາຍເທຣດກະເນັ້ນໆເລີຍກະຟິວເຈີນີ້ກະຄ່ອນຂ້າງໂອເຄເນາະ. ສຳລັບຄົນທີ່ວ່າມັກຂີ່ລົດໄຟເຫາະນີ້ກະ ດຽວມາ ດຽວເຮົາເຂົ້າມາໃໝ່ເນາະ ເຂົ້າມາຊື້ໃໝ່. ເມື່ອກີ້ນີ້ມັນອາດຈະເປັນອິນເຕີເນັດມັນຊ້າເນາະ. ໂອເຄ. ອິນເຕີເນັດຊ້າ ຫຼືວ່າເປັນນຳຄອມ ອາດຈະຄວາມຈຳອາດຈະເຕັມຫຼືບໍ່? ສຳລັບຢູເຊີທີ່ວ່າເອົາລິ້ງນີ້ໄປນະ ສະໝັກເນາະ ນີ້ກໍຂອບໃຈເນາະ. ນີ້ກໍຢາກໃຫ້ເອົາໄວ້ກ່ອນເນາະ ຖ້າເຮັດຢູ່ກໍເຮັດໄວ້ກ່ອນເນາະ ເພາະວ່າຖ້າມັນໄດ້ບໍ່ໄດ້ ຫຼືມັນຂາຍໄດ້ບໍ່ໄດ້ ກໍເຮົາເຂົ້າເຖິງສ່ຳໃດກໍເອົາໄວ້ກ່ອນເນາະ ເພາະວ່າມັນໂອກາດແບບຊີ້ມັນກໍດົນໆມັນຈະວົນມາເທື່ອໜຶ່ງເນາະ ສຳລັບອັນປາກົດການແບບນີ້ເນາະ. ກໍຄືຊ່ວງໜຶ່ງທີ່ວ່າມີຫຼຽນໂຊໂລນາແຫຼະເນາະ ທີ່ວ່າແຕ່ກ່ອນໂຊໂລນາໄປກະ 3-4 ປີຫຼັງ ປະມານປີ 2021 ຫຼື 2020 ທີ່ວ່າໂຕນີ້ເອງກະເຮັດໃໝ່ໆພຸ້ນແຫຼະເນາະ. ມັນຈະມີແບບເອົາຫຼຽນທີ່ວ່າໂຄງການເຂົາສ້າງໃໝ່ໆແບບຊີ້ເນາະ ແລ້ວເຂົາມານະ ໃຫ້ airdrop ສຳລັບອັນຜູ້ໃຊ້ງານໃໝ່ເນາະ. ນີ້ກະຖ້າເຮັດຢູ່ກະເຮັດໄປເນາະ ເອົາໄວ້ກ່ອນເນາະ ເອົາຫຼຽນມັນເຂົ້າກະເປົາເຮົາໄວ້ກ່ອນເນາະ. ຊິຂາຍຊິເຮັດຈັ່ງໃດໄປຕໍ່ ແລ້ວກ່ອນວ່າກັນເນາະ. ຫຼັກການຂອງນີ້ກໍຄືແນວນັ້ນແຫຼະເນາະ. ນີ້ກໍຕອນນັ້ນກໍຍັງບໍ່ຮູ້ຊ້ຳວ່າຊິໄດ້ມາແລ້ວຊິໄປຂາຍຈັ່ງໃດເນາະ ກໍຄືເອົາໄວ້ກ່ອນເນາະ. ເອົາຫຼຽນເຂົ້າມາກະເປົາເຮົາໄວ້ກ່ອນ. ໂອເຄ ດຽວນີ້ລອງຈະຊື້ໃໝ່ເບິ່ງເນາະ. ໜ້າຈະເປັນນຳຄອມ ຫຼືວ່າເປັນນຳມັນ. ບໍ່ເປັນຫຍັງເນາະ ສຳລັບໂຕນີ້ກະຄ່າວໆໄປກ່ອນເນາະ. ອັນນີ້ກະ ໂຕເທຣດນີ້ກໍຄືຊິບໍ່ສຳຄັນປານໃດເນາະ, ກໍຄືສຳຄັນກໍຄືວ່າໜ້າແອດຣອບຫັ້ນແຫຼະເນາະ, ກໍຄືເຮົາມາລົງທະບຽນໄວ້ເນາະ. ບ່ອນທີ່ວ່າຫຼຽນເຂົາເຈົ້າຈະເຈາະເຂົ້າຕະຫຼາດເນາະ, ກໍຄືໃຊ້ເວລາບໍ່ດົນເນາະ, ໃຊ້ເວລາຢູ່ປະມານຢູ່ 10-20 ນາທີເນາະ. ບັດປະຈຳໂຕ ຫຼືວ່າຖ້າຜູ້ໃດມີພາສະປອດກໍດີເນາະ ຫຼືວ່າບໍ່ມີບັດກໍດີເນາະ, ອາດຈະເປັນ ນີ້ກໍບໍ່ເຄີຍວ່າ ບໍ່ຮູ້ວ່າສຳມະໂນຄົວອາດຈະໄດ້ບໍ່, ເພາະວ່າມັນເມັ້ນວ່າການ KYC ນີ້ກໍຄືໜັງສືທີ່ວ່າລັດອອກໃຫ້ເນາະ ໃຫ້ເພື່ອຢືນຢັນຕົວຕົນຂອງເຮົາເນາະ, ອາດຈະໄດ້ຫຼືບໍ່ເນາະ, ນີ້ກໍບໍ່ເຄີຍເນາະ, ຖ້າບໍ່ໄດ້ເຄີຍກໍມາເລົ່າສູ່ຟັງແດ່ເນາະ. ແລ້ວກໍມີຄອມເມັນໜຶ່ງເນາະ, ດຽວນີ້ຈະເຂົ້າໄປເບິ່ງເນາະ, ລາວວ່າ ລາວແປະ Discover Seed ໄວ້ໃນອັນຄອມເມັນເນາະ, ນີ້ມັນບໍ່ຄວນຈະເຮັດແບບນັ້ນເນາະ, ເພາະວ່າຖ້າເກີດວ່າ ຖ້າເຮົາມີເງິນໃນກະເປົາເນຍ ເຂົາໄດ້ໄປມັນກໍລຽບຮ້ອຍເນາະ. ຫຼືວ່າລາວອາດຈະວ່າ ລາວອາດຈະເອົາໃຫ້ເຮົາຫຼືບໍ່ເນາະ, ເພາະວ່ານີ້ກໍບໍ່ໄດ້ອັນນະ ເອົາຊີດລາວໄປໃສ່ເບິ່ງເນາະ. ນີ້ກໍວ່າຫ້າມລາວເນາະ, ວ່າມັນບໍ່ຄວນຊິເຮັດແບບນັ້ນເນາະ. ໂອເຄ ສະບາຍດີເນາະ, ສຳລັບຄລິບນີ້ກໍ ບ່ອນຄອມເມັນຢູ່ໃສວະ? ເຂົ້າບໍ່ໄດ້ວະ. ອໍ ໂອເຄເນາະ, ຄອມເມັນລາວກໍຄືວ່າ ລາວວ່າຫຍັງ ລາວວ່າລາວມີ USDT ໃນຫັ້ນເນາະ, ແລ້ວກໍຊິເອົາເຂົ້າໄປ Binance ຫຼືວ່າມີຫຍັງປະມານນັ້ນແຫຼະເນາະ, ແລ້ວລາວປະ Discover Seed ວະລີ 12 ຄຳໄວ້ນະ, ມັນບໍ່ຄວນຈະເຮັດແບບນັ້ນເນາະ, ເພາະວ່າຊີດໂຕນີ້ມັນສຳຄັນເນາະ, ຖ້າວ່າເຮົາເຮັດຫຼຸດໄປ ຫຼືວ່າເຮົາເອົາມານະ ໃຫ້ຄົນເຫັນແບບນີ້ກໍຄືເຂົາເຈົ້າກໍຈະເຂົ້າເຖິງກະເປົາເຮົາໄດ້ເນາະ, ໂຕນີ້ກໍບໍ່ຄວນເຮັດເນາະ, ສຳລັບອັນນະ ຊີດເດີ ກໍຄືເກັບໄວ້ໃຫ້ດີເນາະ. ໂອເຄ ໂຕນີ້ກໍສຳລັບມີມີແລນ ຫຼືວ່າມີມີເອັສນີ້ກໍ EP ຕໍ່ໄປກໍ ຕໍ່ຈາກນີ້ກໍໜ້າຈະເປັນຕອນທີ່ວ່າຫຼຽນເຂົາເຈົ້າເຂົ້າຕະຫຼາດເນາະ, ດຽວເຮົາກໍຈະ ດຽວນີ້ກໍຈະເຮັດຄລິບມາລົງອີກເນາະ ວ່າມັນລາຄາເທົ່າໃດ ຫຼືວ່າເຂົາເຈົ້າຊື້ຂາຍກັນມັນບໍ່ ເປັນຫຍັງປະມານນີ້ເນາະ, ໃຫ້ເຫັນບັນຍາກາດ. ແລ້ວໂຕນີ້ກໍຈະເອົາເຂົ້າໄປຂາຍພ້ອມເນາະ. ໂອເຄ ສຳລັບ EP ນີ້ກໍມີປະມານນີ້ແຫຼະເນາະ, ແລ້ວກໍດຽວນີ້ຈະແຍກອອກສຳລັບຫຼຽນທີ່ວ່າເປັນເຊນ ເພື່ອຄວາມເຂົ້າໃຈງ່າຍ, ແລ້ວກໍສົມມຸດວ່າຄົນໃໝ່ທີ່ວ່າເຂົ້າມາເນຍ ຢາກຮຽນຮູ້ກໍຈະງ່າຍກວ່າເນາະ. ດຽວນີ້ຈະເຮັດເປັນຫົວຂໍ້ເນາະ, ຫຼຽນມີນ ຫຼືວ່າຫຼຽນ NFT ທີ່ວ່າເປັນມີນ ເປັນອັນນັ້ນນີ້ກໍຈະເຮັດເປັນແຍກສ່ວນເນາະ, ສຳລັບຫຼຽນທີ່ເປັນບລັອກເຊນ ຫຼືວ່າເປັນຫຼຽນໂທເຄັນຂອງ exchange ນີ້ກໍຈະແຍກອອກເປັນສ່ວນໆເນາະ, ຢູ່ໃນໜ້າເພຈມັນ ອັນນີ້ກໍຈະຄັດແບບນັ້ນເນາະ. ສຳລັບຕໍ່ໄປກໍ ນີ້ກໍຜູ້ໃດເຂົ້າມາເບິ່ງກໍຝາກກົດໄລ້ໃຫ້ແດ່ເນາະ, ແລ້ວກໍອັນນີ້ກໍຄືນີ້ເຮັດຊ່ອງອອກມານີ້ກໍບໍ່ໄດ້ວ່າຢາກອັນນະ ອີ່ຫຍັງເນາະ, ກໍຄືຢາກຖ່າຍທອດປະສົບການເນາະ ທີ່ນີ້ເຄີຍເຮັດຫຼຽນມາ. ເຮົາກໍ ໂຕນີ້ເອງກໍແບັກກຣາວຄົນທຳມະດາຜູ້ໜຶ່ງເນາະ ທີ່ວ່າມັກກັບສະກຸນເງິນດິຈິຕອນ ແລ້ວກໍມັກເນາະ. ແບັກກຣາວໂຕນີ້ກໍເຄີຍໄປເທຣດຢູ່ Forex ເນາະ, ແຕ່ວ່າຫາກມັກອັນນະ ບິດຄອຍແລ້ວເນາະ, ກໍເຄີຍຈັບພາດຈັບຖູມາ ກໍເລີຍໄດ້ມາຢູ່ ໄດ້ມາເຮັດຢູ່ກະເທົ່າທຸກມື້ນີ້ແຫຼະເນາະ, ກໍຄວາມມັກຫັ້ນແຫຼະເນາະ. ກໍມາຮຽນຮູ້ຈາກຫຼຽນອີເທີຣຽມນະ, ຖ້າຮູ້ຈັກອີເທີຣຽມກໍຫຼຽນອື່ນກໍຈະງ່າຍເນາະ, ຖ້າເຮົາໄປຮຽນຮູ້ກັບອີເທີຣຽມ ສຳລັບໃນໂລກຂອງຄຣິບໂຕນີ້. ແລ້ວກໍມີຫຼາຍຢ່າງເນາະ ທີ່ວ່າສຳລັບຖ້າຮຽນນັ້ນກໍຊິບໍ່ຈົບບໍ່ສິ້ນສຸດເນາະ, ສຳລັບໂລກຂອງຄຣິບໂຕນີ້ກໍຄື ສຳລັບໂຕນີ້ເອງກໍຈະເນັ້ນໄປທີ່ທາງທີ່ວ່ານີ້ມັກເນາະ, ນີ້ຈະມັກຫຼຽນເປັນ ເປັນບລັອກເຊນນີ້ກໍຈະເນັ້ນຮຽນຮູ້ໄປທາງນັ້ນເນາະ. ນີ້ກໍສຳລັບຫຼຽນມີມ ຫຼຽນ NFT ນີ້ກໍຮຽນຢູ່ເນາະ ວ່າຮຽນຄ່າວໆ ວ່າພໍໃຫ້ມັນຮູ້ຈັກຕາມກະແສຕາມຕະຫຼາດເຂົາເຈົ້າຫັ້ນລະເນາະ. ໂອເຄເນາະ ສຳລັບ EP ນີ້ກໍຂໍຈົບພຽງເທົ່ານີ້ເນາະ.